ການຢູ່ໂຕຄົນດຽວນັ້ນ ອາດຈະໝາຍຄວາມວ່າ ຄົນເຮົານັ້ນເປັນຄົນທີ່ໄຮ້ຄູ່, ແຕ່ມັນກໍບໍ່ໄດ້ໝາຍຄວາມວ່າ ຄົນເຮົານັ້ນຈະເປັນຄົນທີ່ໄຮ້ຄ່າ. ຄົນບາງຄົນມີຊີວິດຢູ່ໄດ້ໂດຍໄຮ້ຄູ່ຄອງໂສດ, ແຕ່ເຂົາເຈົ້າກັບມີຄວາມສຸກຫຼາຍກວ່າຄົນທີ່ມີຄູ່ດ້ວຍອີກ. ຊີວິດຂອງຄົນເຮົານັ້ນ ມັນມີອີ່ຫຍັງຫຼາຍໆຢ່າງກວ່າສິ່ງນັ້ນອີກ. ບໍ່ແມ່ນວ່າຄົນເຮົາທີ່ບໍ່ມີແຟນ ຫຼື ບໍ່ມີຄົນຮັກແລ້ວຈະກາຍເປັນຄົນທີ່ໄຮ້ຄ່າ, ເພາະເຮົາສາມາດມີຄົນອື່ນໆອີກຫຼາຍຄົນທີ່ຈະຮັກເຮົາ. ເພາະສະນັ້ນ ມັນບໍ່ຈຳເປັນວ່າເຮົາຈະມີຄູ່ຫຼືບໍ່ ເພື່ອເປັນການພິສູດຄຸນຄ່າໃນຕົວຂອງເຮົາ. ໃນຄວາມເປັນຈິງແລ້ວ ມັນຢູ່ທີ່ວ່າເຮົາມີຄວາມສຸກກັບສິ່ງທີ່ເປັນຢູ່ໃນປັດຈຸບັນນີ້ຫຼືບໍ່ ແລະ ນັ້ນມັນເປັນຕົວຕົນທີ່ພິສູດວ່າເຈົ້າມີຄຸນຄ່າຫຼືບໍ່. ຂ້ອຍເຮັດຄລິບນີ້ຂຶ້ນມາເພື່ອໃຫ້ກຳລັງໃຈໂຕເອງ ແລະ ປອບໃຈທຸກຄົນທີ່ກຳລັງໂຫຍຫາຄວາມຮັກ. ລັນຍາ ນາງລາວ ຂໍຂອບໃຈ.